ຟືນເຂົາເຈົ້າໄດ້ນີ້ ໂອ້ ເຕັມລົດຊິງລົດຕັກໆເລີຍ. ບໍ່ມີຜູ້ໃດເຝົ້າຮ້ານເສັດ ອາດຊິລັກໝົດເລີຍເດ້. Tơ ma nhà pô nè. Lĕ tơ ma. Em ở nhà. ອ້າວ ຈະເປັນສອງເອື້ອຍນ້ອງໄດ໋ນີ້ນະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທີ່ເຄົາລົບ ແລະ ຮັກແພງ. ເອົ້າ ໃນມື້ນີ້ຄົມຢູ່ທີ່ໝູ່ບ້ານອາວາວຄືເກົ່າທຸກຄົນ. ຄົມຈະພາພໍ່ແມ່ພີ່ນ້ອງທີ່ຮັກ ຈະມາຫຼິ້ນມາທ່ຽວ ມາເບິ່ງວິຖີຊີວິດເຮືອນຊານບ້ານແປນ ໃນໝູ່ບ້ານອາວາວນະ. ບ້ານນີ້ກະມີຄວາມເປັນເອກະລັກແບບດັ້ງເດີມ ແບບຊົນເຜົ່າເນາະ ຊົນເຜົ່າປະໂກະ ຊົນເຜົ່າກະໂດ ກະຊິມີອາຊີບຫຼາກຫຼາຍເນາະ. ອາຊີບກະຕົວຢ່າງວ່າ ເຊັ່ນ ເຂົາເຈົ້າເຮັດໄຮ່ໄຖສວນ ເຂົາເຈົ້າເຮັດນາເນາະ ແລ້ວກະຊິມີສັດລ້ຽງຂອງຊາວບ້ານ ກະຊິມີໝູ ຊິມີເປັດ ມີໄກ່ ແລ້ວກະຊິມີງົວ ມີຄວາຍ. ອັນນີ້ຄືວິຖີຊີວິດຂອງຊາວບ້ານ. ເສັ້ນທາງຕົວນີ້ຈະເປັນເສັ້ນທາງທີ່ໄປໄຮ່ໄປສວນຂອງຊາວບ້ານ. ໂອ້ ເສັ້ນທາງໃຫຍ່ເນາະ. ສະບາຍດີ ຕົວວ່າພໍ່ ພໍ່ແມ່ທີ່ຮຽກ ແວລໂຍກິລາ ນະ ບັນທີ່ຮຽກ ບັນກະຣະ ເລີ ເຮົາຖາມບັນດານ້າບ່າວເພິ່ນວ່າ ເຮົາຖາມວ່າໄປໃສເປົ່າ ເພິ່ນວ່າ ໄປເບິ່ງຄວາຍ ເພາະວ່າເຂົາຜູກມັດຢູ່ພຸ້ນ ຢູ່ຫຍ້າ ສວນຫຍ້າພຸ້ນແຫຼະ. ກໍບໍ່ແມ່ນສວນ ຈະເປັນ ຈະມີຫຍ້າ. ເຮົາກໍເລີຍວ່າ ໝູ່ບ້ານເຈົ້ານີ້ລ້ຽງຄວາຍຫຼາຍເນາະ ລ້ຽງງົວຄວາຍ ສັດອີ່ຫຍັງນີ້ ສັດລ້ຽງຫຼາຍ ກໍບໍ່ຫຼາຍ ບາງຄອບຄົວກໍປະມານສາມໂຕ ສອງໂຕ ເພິ່ນວ່າ. ທາງໜ້ານີ້ກໍຈະ ຂອງຄົມເຜົ່າກະໂດນີ້ກໍຈະມີສວນຂອງຊາວບ້ານ ແລະກໍນາຂອງຊາວບ້ານເລີຍ. ສຸດຍອດຫຼາຍ ໝູເພິ່ນໃຫຍ່ໆ ໝູລາດແບບລ້ຽງທຳມະຊາດເລີຍເນາະ. ເອົາມັນຕົ້ນໂຍນໃຫ້ມັນກິນເລີຍ. ສຸດຍອດ ໃຫຍ່ໆ ໄດ້ເປັນ 100 ໂລພຸ້ນແຫຼະນີ້. ປາ ໂຕແມ່ຊັ້ນ ກໍຈະບໍ່ໄດ້ເຮັດຄອກເນາະ ແຕ່ວ່າປ່ອຍເລີຍ ຕຸ້ຍໆເດ້. ກອງຕາລາງເຮືອນເພິ່ນກໍໜ້າຈະກຽມເຮັດເຮືອນຫຼັງໃໝ່ນີ້. ໂອ້ໂຫ ກໍທຸກຄອບຄົວເຮືອນເຂົາເຈົ້າມີຫ້ອງນ້ຳເລີຍເນາະ ວິດຖ່າຍນັ້ນເອງ. ປ້າ ໄດ້ຍິນສຽງນ້ຳໄຫຼ. ອັນນີ້ທຸກຄົນ ສົມພໍຄວາມມັນເປັນອຸດົມສົມບູນເພິ່ນ ເຂົາເຈົ້າຈຶ່ງເຮັດນາໄດ້. ເອ ປານ້ອຍໆ ປາຊິວນີ້. ແລະລົງທາງລຸ່ມນີ້ກໍຊິມີໜອງສະຂອງຊາວບ້ານ ຈະມີໜອງປາເນາະ. ແນມມາທາງພີ້ກໍຊິມີທົ່ງນາ ທົ່ງໄຮ່. ສຸດຍອດ. ແມວນີ້ຕາບອດ ໂອ້ ຕາບອດເບື້ອງໜຶ່ງທຸກຄົນ. ອີ່ຕົນເດ້ແມວນີ້ ແມວ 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 ແມວດຳ. ໂອ້ ວຽກຄົນເຖົ້າຄົນແກ່ເບິ່ງນີ້ ເພິ່ນຈັກຕອກ ເພິ່ນເກັບເພິ່ນໄວ້ໃນປ່າໂຕນີ້. ເອົາມາຕາຍຫຍັງບໍ່? ຕາຍຫຍັງຈ້ອຍ? ສານກະພາ ມັນລະມາຈ້ອຍເນາະ ລິມມາຕັບເງແຕະ. ປາຄານ. ໂອ້ ອັນນ່າ ກະພາອັນໜຶ່ງນີ້ເພິ່ນຂາຍ 300,000 ເນາະ. ນີ້ທຸກຄົນ ຢູ່ທາງໜ້ານີ້ເຕັມເລີຍ ຝີມືລ້ວນໆ ເພິ່ນສານ ເພິ່ນເກັບເພິ່ນໄວ້ນີ້ ປາໂຕ ແຕ່ວ່າທັງສານໃຊ້ ທັງສານຂາຍເນາະ. ມັນລຳມາຈ້ອຍເນາະ ໃຊ້ໄງ ອາໂວຕາຍເນາະ ເຢີ ໃຊ້ໄງເດີ ບົນມາທິດມັນລຳ. ບາດໄງເຢີເລື່ອງມັນລຳ. ເພິ່ນໃຊ້ເວລາສອງມື້ໃນການສານ. ຂອບໃຈ ຂອບໃຈ ບອກຂອບໃຈ ຂອບໃຈ. ປ້າ ຝີມືລ້ວນໆເນາະນີ້. ງາມໄດ໋ ລວດລາຍພໍ່ເພິ່ນສານນີ້ ນີ້ ຄວາມເອກະລັກ. ປາຕິໂຕ ເຕັມ. ອັນນີ້ຄືເຂົາເຈົ້າໃສ່ເຂົ້ານີ້ ເບິ່ງ ໜ້າຈະໄປຮູດເຂົ້າຫາກະມານີ້. ນີ້ເຂົ້າຂອງເຂົາເຈົ້າ ແລະ ອັນນີ້ຄືກັນ ນີ້ກຽມເດ້. ອັນນີ້ຄືວິຖີຊີວິດຂອງຊາວບ້ານເຮົານີ້ເນາະ. ບາງຄົນວ່າຊິເອົາໄວ້ເຮັດຫຍັງ? ເອົາໄວ້ເວລາອອກໄປໄຮ່ໄປສວນໄປນາ. ສະບາຍດີ. ຕົວມາຫຍັງເປາະ? ເອົາມາເຮຍຈຽດ ເລີດເລີຍ ອຸລຸ. Tơ đóอยู่đung mày nặng. Tơ đóอยู่ nóอยู่đung mày. ເຈົ້າໄປໂຮງຮຽນ. ພໍດີເຫັນອາເຈົ້າເນາະ ອາເຈົ້າແມ່. ພໍດີເຫັນຫຼານພໍ່ເຖົ້າ ເອົາແລ້ວ ໄປແລ້ວ. ຜູ້ສາວອາຍເດ້. ຂະໜາດພາສາດຽວກັນເນາະ ຊົນເຜົ່າດຽວກັນ ເພິ່ນຍັງອາຍ. ເອົາ ນີ້ ຜູ້ສາວງາມເດ້ເນາະ. ແຕ່ວ່າເພິ່ນຂີ້ຄຸຍແດ່ຈັກໜ່ອຍນີ້ ເພິ່ນໄປແລ້ວ. ເອົາ ກຳລັງອະທິບາຍວິຖີຊີວິດຂອງຊາວບ້ານເມື່ອກີ້ນີ້. ນີ້ຄືກະພ້ານີ້ເພິ່ນແຫຼະ ກະເຈາະມີຫຍັງຕ່າງໆ ທີ່ພໍ່ເຖົ້າເພິ່ນສານ ທາງເທິງນີ້ເຕັມເລີຍ ວິຖີຊີວິດຂອງປູ່ເພິ່ນ ຫຼືວ່າພໍ່ເຖົ້າເພິ່ນນະ ໃນການຊອກ ການສານ ການຈັກຕອກ ປະມານນີ້ທຸກຄົນ. ເໝືອນຈະເຮືອນຮ້າງວ່ະ ບໍ່ມີໃຜຢູ່. ນີ້ກໍບໍ່ມີໃຜຢູ່. ໂອ້ ເຫັນແມວ. ປາດ ແມວຕາແພງແທ້ທຸກຄົນ. ນີ້ເນາະ ແມວສີ ເຂົາເອີ້ນສີຫຍັງ ສີນ້ຳຕານບໍ່? ຄົນບໍ່ຮູ້ເດ້ ບໍ່ຮູ້ເລື່ອງສີ. ນີ້ ເອີຍ ຄືເຮືອນຮ້າງເນາະ ໜ້າຈະຢ້ານວ່າເຈົ້າຂອງເຂົາເຈົ້າໄປຮັບຈ້າງອີ່ຫຍັງສັກຢ່າງປະມານນີ້ນະ. ເດີ່ນນີ້ເຕັມນ້ຳໝົດແຫຼະພຸ້ນ ເພາະວ່ານ້ຳ ປໍ ໄຫຼສະບາຍເລີຍ ປຸບ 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 ເນາະ. ນີ້ເຕັມເລີຍນ້ຳນີ້ ມັນກຳລັງຊິເຂົ້າມາທາງພີ້ເຮືອນເພິ່ນ. ປາໂທ້ ຈັ່ງແມ່ນອຸດົມສົມບູນຂະໜາດເລີຍ ເລື່ອງນ້ຳນີ້. ທາງນີ້ກໍ ເອີຍ ຍັງມີນານ້ອຍໆ ທົ່ງນາເພິ່ນ. ທາງນີ້ກຳລັງຈົກ ກຳລັງເຮັດເດ້ເນາະ ນາຂອງຊາວບ້ານ. ມາຫຼິ້ນທາງນີ້ກັນ. ບໍ່ມີແລ້ວເຮືອນມຸງຫຍ້າ ເຮືອນແບບເອກະລັກຂອງຊົນເຜົ່າ ແຕ່ວ່າຊົງດັ່ງເດີມເພິ່ນເຮັດຢູ່ເນາະ ແບບຊົງຊົນເຜົ່າ ຊົງອີ່ຫຍັງສັກຢ່າງ ຊົງເຮືອນນະເນາະ. ປາດໂທ້ ຫຍ້ານີ້ຄັກຂະໜາດ ງາມອີ່ຫຼີນີ້ ຍອມຮັບວ່າງາມ ບ້ານເພິ່ນນີ້ເນາະ ເດີ່ນບ້ານນີ້ ຫຍ້າຂຽວ ຫຍ້າງາມ. ດຽວຄົມຈະລົງໄປທາງພຸ້ນ ແລ້ວກະອອກໄປທາງໃຫຍ່ຄືເກົ່ານະ. ນີ້ຄົມຂຶ້ນມາພີ້ໜ້ອຍໜຶ່ງ ແຕ່ມາຍາຈອນເນາະ. ອໍ ແຕ່ນຽງແຕ່ເຕ ເພິ່ນມາແຕ່ພຸ້ນ ເຮືອນເພິ່ນຢູ່ເທິງພຸ້ນແຫຼະ. ແຕ່ມາກັນນານະກະໂດ ມັງເກຍກະແດນ ປູສາກແດນ ເພິ່ນເອົາໂຄມໄປສາກ. ເຂົາຖາມວ່າອີ່ຫຍັງຄືວ່າຈັບໂຄມຢູ່ ເພິ່ນວ່າຊິເອົາໂຄມໄປສາກວ່າຊັ້ນ. ນ້ອງເພິ່ນອີກນີ້. ໄປ ຄົມຈະຍ່າງໄປນຳກັນເນາະ ໄປນຳເດັກນ້ອຍນີ້ແຫຼະ ເຂົ້າໄປເລິກໃນໝູ່ບ້ານເພິ່ນທາງພຸ້ນ. ໄປທຸກຄົນ ເຮົາຍ່າງໄປນຳກັນເລີຍ. ມາທາງນີ້ກໍຊິໄດ້ເຫັນເຮືອນຂອງຊາວບ້ານ ເຂົາເຈົ້າຈະຕັ້ງ ເຂົາເຈົ້າຈະປູກຖີ່ໆເດ້ເນາະ ກໍຕິດໆກັນເລີຍ. ແຕ່ວ່າລົງທາງພຸ້ນເພິ່ນມີພື້ນທີ່ຫຼາຍເນາະ ໃນການປູກສ້າງບ້ານ. ທາງນີ້ກໍຄືເກົ່າແຫຼະເນາະ ປະມານນີ້ເລີຍ. ໝູ່ບ້ານເພິ່ນນີ້ເດີ່ນບ້ານຍັງກວ້າງ ແລະ ເດີ່ນບ້ານຍັງ ພື້ນທີ່ທີ່ຈະຕັ້ງບ້ານ ຈະຕັ້ງເຮືອນກໍຍັງກວ້າງຢູ່ທຸກຄົນເນາະ. ສຸດຍອດຢູ່ບ້ານເພິ່ນນະ. ບາງໝູ່ບ້ານນີ້ຈົນແທບຈະບໍ່ມີເດີ່ນ ແທບຈະບໍ່ມີທີ່ຈະສ້າງບ້ານໃໝ່ໆ. ວ່າເລວໂປເອົາງໍ. ສະບາຍດີ. ນ້ອຍຢູ່ດົງຫຍ້າເຕ. ອໍ ມື້ນີ້ເພິ່ນວ່າບໍ່ໄດ້ໄປໃສ ພັກຜ່ອນເນາະ. ເຢີນີ້ຊອດທີ່ສະຣອຍເຢີ. ເຢີ. ເກັບກ່ຽວໃຫ້ ປຶດໜ້າຕາລະໄປໄດ້ ໜ້າເລີຍ ໄປໄດ້ ໄປໄດ້. ໂອ້ ທາງບ້ານເພິ່ນຄືວ່າແຫຼະ. ອູ້ຍ ເດັກນ້ອຍລົ້ມໄປເລີຍທຸກຄົນ. ທາງບ້ານເພິ່ນນີ້ເຮັດນາແດ່ ແລະ ເຮັດໄຮ່ແດ່ເນາະ. ຖ້າຊິວ່ານາ 50 ເປີເຊັນ ຫຼືວ່າ 100 ເປີເຊັນ ກໍບໍ່ແມ່ນ ປະມານ 50 50 ວ່າຊັ້ນຊະ. ແຕ່ຖາມນ້າບ່າວເພິ່ນວ່າກ່ຽວ ເຂົ້ານາເບິດເປັນທີ່ຮຽບຮ້ອຍບໍ່ ເພິ່ນວ່າແລ້ວແຫຼະ. ແຕ່ວ່ານີ້ເຮົາເຫັນເຮືອນທາງໜ້ານີ້ ຍັງມີໃຫ້ເຫັນມຸງຫຍ້າ ນີ້ ມຸງຫຍ້າຄັດຫຍ້າຄາເນາະ ຫຼືວ່າໃບຕອງຄໍບໍ? ໜ້າຈະເປັນຫຍ້າຄັດຫຍ້າຄາທີ່ເພິ່ນມຸງ. ຈະເປັນພີ່ນ້ອງດຽວກັນ ຫຼືວ່າເຈົ້າຂອງຫຼັງດຽວກັນເລີຍກັບຕົວນີ້ ນີ້ ເຈົ້າຂອງດຽວກັນ ແຕ່ວ່າເລີ່ມຊຸດໂຊມໄປແລ້ວ ເພິ່ນກະຖ້າຊິຖິ້ມກະໜ້າຈະເສຍດາຍເນາະ ເພິ່ນກະຊິຢູ່ໄປຈັ່ງຊີ້ແຫຼະ ຈົນຊຸດໂຊມໄປແລ້ວເພິ່ນກະໃຊ້ຊີວິດ ໃຊ້ແຕ່ເຮືອນຫຼັງດຽວນີ້. ທາງລຸ່ມພຸ້ນກໍຈະເປັນທາງໃຫຍ່ລະນະ ທາງໃຫຍ່ ທາງເດີນໄປເມືອງພຸ້ນແຫຼະ ໄປບ້ານຄົມເຜົ່າກະໂດພຸ້ນແຫຼະ. ນີ້ ເຮືອນໂບລານ ໂບລານເນາະ ເຮືອນສະໄໝແຕ່ກີ້ ເຮືອນແບບຍາວໆໄປທາງພຸ້ນຮອດນີ້ນະ ແຕ່ວ່າມັນຄືເຮືອນຮ້າງ ເຂົາເຈົ້າບໍ່ຢູ່ຫວາເນາະ ບໍ່ຮູ້ເລີຍ. ເອົາ ຕົວນີ້ຈະເປັນເດີ່ນທີ່ເຂົາເຈົ້າເຮັດຮີດເດ້ ຂ້າງົວຂ້າຄວາຍເນາະ ເຂດຊົນນະບົດ. ຖ້າວ່າເຮົາໄປບ້ານໃດ ເຮົາເຫັນແບບເດີ່ນ ແລ້ວກໍມີຫຼັກທີ່ເຂົາເຈົ້າປັກໄວ້ຈັ່ງຊີ້ແມ່ນໂລດເນາະ ເຂົາເຈົ້າເອົາໄວ້ເວລາເຮັດຮີດເນາະ ເດີ່ນນີ້ ເຂົາເຈົ້າບໍ່ສາມາດທີ່ຈະສ້າງບ້ານສ້າງເຮືອນໄດ້ເດ້ ບາງທີກໍໜ້າຈະໄດ້ ແຕ່ວ່າຕ້ອງແກ້ຮີດກ່ອນເນາະ. ທາງນີ້ຈະມີການອັບເດດເຮືອນຊານບ້ານແປນເປັນທີ່ຮຽບຮ້ອຍແລ້ວ. ອັບເດດແບບໃດກໍຄືກໍ່ຈັ່ງຊີ້ລະເນາະ ເລີ່ມເຮັດແບບທັນສະໄໝແລ້ວ ເລີ່ມບໍ່ເຫັນແບບເຮືອນສະໄໝປູ່ຍ່າ. ໂອ້ຍ ເຮືອນຕອນຫ້າຄົມເຜົ່າກະໂດນີ້ ຈັ່ງແມ່ນສູງຄັກແທ້ ແລ້ວກໍງາມແທ້ເນາະ. ນີ້ວິຖີຊີວິດຊາວບ້ານຍັງແບບດັ້ງເດີມເລີຍ. ເອົາກະຕຸກມາ ແລ້ວກໍຫິ້ວນ້ຳໃສ່ນີ້ ເຕັມເລີຍເນາະ. ເວລາຕອນແລງເພິ່ນຊິເຮັດກິນ ອັນນີ້ຈະເປັນເຮືອນຄົວເດ້. ຕອນແລງເພິ່ນຊິເຮັດກິນເຮັດຢາກ ກໍເອົານ້ຳຕົວນີ້ໃສ່ ປະມານນີ້ແຫຼະທຸກຄົນ. ອໍ ມັນຈະເປັນເຈົ້າຂອງດຽວກັນນີ້ ແລ້ວກໍທາງລຸ່ມ ແລ້ວກໍທາງນີ້ເນາະ. ເຮືອນເພິ່ນເຮັດຫຼາຍຫຼັງຈັ່ງຊີ້ ກະໜ້າຈະພີ່ນ້ອງເພິ່ນເນາະ ລູກຫຼານເພິ່ນຫຼາຍຄົນ. ໂອ້ ທາງນີ້ຈະເປັນຄືຮ້ານຂາຍເຄື່ອງເນາະ. ເຮືອນສູງໆ ງາມຂະໜາດເລີຍເນາະ. ນີ້ແຫຼະໝູ່ບ້ານເພິ່ນທີ່ຮ້ານຂາຍເຄື່ອງ ຮ້ານໃຫຍ່ໆ ໜ້າຈະເປັນຄົນລາວເຮົາເນາະ ໜ້າຈະບໍ່ແມ່ນຄົນຫວຽດ. ໂອ້ ສຸດຍອດ. ເອົາ ຄົບເລີຍຢູ່ນີ້ນະ. ແຕ່ວ່າສ່ວນຫຼາຍເຂດອັນນະ ຮ້ານເຂດຊົນນະບົດນີ້ ຖ້າເຮົາຊິຊື້ເຄື່ອງ ຫຼື ຊື້ຂອງອີ່ຫຍັງ ເຮົາຕ້ອງຕຽມເງິນສົດມາເດ້. ຖ້າວ່າຊິຈ່າຍແບບເງິນໂອນນີ້ຍາກ. ເອົາ ປະມານນີ້ແຫຼະ. ເສັ້ນທາງນີ້ເຮົາສາມາດໄປພຸ້ນ ບ້ານ ບໍ່ວ່າຊິເປັນບ້ານລະຫາງ ໄປຮອດຊາຍແດນລາວຫວຽດນາມເລີຍເດ້. ແຕ່ນີ້ໄປຫາຊາຍແດນລາວຫວຽດນາມກໍບໍ່ໄກທຸກຄົນເນາະ ຫວ່າງປະມານ 5 ຫຼັກເດ້ ກໍຮອດຊາຍແດນ ບ່ອນຊາຍແດນລາວຫວຽດນາມເລີຍ. ບາງທີກໍໜ້າຈະບໍ່ຮອດ 5 ຫຼັກນະ ທາງນີ້ໜ້າຈະບໍ່ຮອດ. ຖືວ່າບ້ານອາວາວກໍໃກ້ໆຊາຍແດນລາວຫວຽດນາມຄືກັນ ເພາະວ່າມັນເປັນຕົວເມືອງນະ ເມືອງສະໝວຍນີ້ກໍຕິດກັບຊາຍແດນລາວຫວຽດນາມ. ສະບາຍດີ. ໄງກູໝອດນະ ມັນໄປໄງ? ເຮົາຖາມປ້າເພິ່ນວ່າຜູ້ສາວບໍ່ຢູ່ໃນນີ້ ກູໝອດລູກ ໄປໄງ? ໂອ້ ບາດນະກິເລິງ ຜູ້ສາວຂາຍເຄື່ອງ. ກວນໄມ້ນັງ ແລະອີກບົນກໍໂປຣໂມດກວນນະ ນາ ຖ້າເວົ້ານຳຜູ້ສາວວ່າ ບໍ່ຢາກໃຫ້ເຮົາໂປຣໂມດບໍ່ ຣີວິວຮ້ານບໍ່ໄດ້ ແລ້ວເພິ່ນວ່າ ອ້າວ ອັນນີ້ຄືຮ້ານ ມະ ແຕ່ງກິລະເຕ້ ຮ້ານຫຍັງເຕ້ ຮ້ານງ່າຍຕະກີ້ ນາງ່າຍ. ໂອ້ ຈະມີສອງຮ້ານ ຮ້ານໃຫຍ່ ຮ້ານຢູ່ໃນໝູ່ບ້ານເພິ່ນໄດ໋. ເອົ້າ ຈະມີຄູ່ແຂ່ງຂຶ້ນໄດ໋ ທາງພຸ້ນແດ່ ແລ້ວກໍທາງນີ້ແດ່. ແຕ່ຖ້າຖາມວ່າ ຖ້າຄົມມານີ້ ຄົມຊິຊື້ ຄົມຊິຊື້ຮ້ານໃດ? ຄົມຈະຊື້ຮ້ານນີ້ແຫຼະ. ເພາະວ່າຫຍັງ? ເພາະວ່າມີຜູ້ສາວງາມ. ນີ້ ຈະເອ ຄັນເປລແບບຈ່າຍໂອນນະ ເລືອກເລີຍແຕ່ ແລ້ວກໍຈ່າຍສົດ. ບັນຊີ ຈ່າຍໂອນບໍ່ໄດ້ ຕ້ອງຈ່າຍສົດແລ້ວ ເພິ່ນວ່າ. ສະບາຍດີອະບໍ? ອີມາ ຕະມາ ຕະງານ ຢາຕະຊູໝູ່ເຄີຍ. ໂອເຄ ເອີຍ ເມືອງແທ້ມາໄກ. ຕະມາຫຍັງເປາະນະ ເລຕະມາ. Em ơi hả? ອ້າວ ຈະເປັນສອງເອື້ອຍນ້ອງໄດ໋ນີ້ນະເນາະ. Anh mà ơi, anh mà em, anh nội ơi, anh nội em. Anh nội em. ໂອເຄ. ໂອ້ ຈະເປັນຫຼານຂອງນີ້ພໍ່ເຖົ້າອັນນີ້ເດ້. ເອົາແລ້ວບາດນີ້ ຫຼານຂອງພໍ່ເຖົ້າມາຢອກມາກວນຫຼານເພິ່ນອີກແລ້ວບາດນີ້. ນີ້ເດີທຸກຄົນເດີ ໂປຣໂມດຮ້ານເພິ່ນແດ່ເນາະ. ກໍຄືຈະມີເຄື່ອງຂອງ ບໍ່ວ່າຈະເຂົ້າໜອກເຂົ້າໜົມຈັ່ງຊີ້ນະ ຄົບເບິດເດ້. ຖ້າຜູ້ໃດກາຍໄປກາຍມາບ້ານອາວາວ ມາຫຼິ້ນມາທ່ຽວເນາະ ຫຼືວ່າມາຊື້ເຄື່ອງຂອງ ກໍຢ່າລືມມາແວ່ມາອຸດໜູນນ້ອງເພິ່ນໄດ້. ຢາສອກຢາສະ ປະມານນີ້ແຫຼະ. ຮ້ານຊົນນະບົດກໍຖືວ່າໃຫຍ່ແລ້ວສ່ຳນີ້ໄດ໋ເນາະ. ໂອ້ ກ່ອນມັນຊິເຕັມສ່ຳນີ້ກໍໝົດຫຼາຍລ້ານເຕີບໄດ໋ເນາະ ໃນການຊື້ໃນການຂາຍ. ນີ້ເພິ່ນ ເອົາ ໃຫ້ໂຊກດີໃຫ້ໝານເດີໃນການຂາຍທຸກຄົນ. ຄົບເລີຍນະ ນ້ຳອີ່ຫຍັງກໍໄດ້ ນີ້ເນາະ ບໍ່ຕິເລີຍ. ມາກະຕຸນນີ້ກໍຂາຍບໍ່ລະ? ບໍ່ແມ່ນເນາະ. ຢອກເພິ່ນວ່າກະຕຸນນີ້ກໍຂາຍວ່າ ເພິ່ນວ່າບໍ່ແມ່ນໄດ໋ເນາະ. ອັນນີ້ຈະເປັນຂອງເພິ່ນໄດ໋ ຂອງຜູ້ບ່າວໃຫ້ບໍ່? ຢອກເພິ່ນວ່າຂອງຜູ້ບ່າວໃຫ້ວ່າ ເພິ່ນວ່າບໍ່ແມ່ນໄດ໋ເນາະ ເພິ່ນຊື້ເອງວ່າຊັ້ນ. ເອົາ ມີຮອດຜົນລະໄມ້ເພິ່ນຂາຍ. ນີ້ຈະເປັນໝາກກ້ຽງ ແລ້ວກໍໝາກມ່ວງ. ສ່ວນຫຼາຍຮ້ານນີ້ແຕ່ມາຜູ້ອຽນ ແຕ່ຢວນ ແຕ່ລາວ. ອໍ ສ່ວນຫຼາຍກະຮ້ານ ຫຼືວ່າເຄື່ອງເພິ່ນນີ້ໄປເອົາມາຈາກຫວຽດເນາະ. ກະຄົນຫວຽດເຂົາເຈົ້າຈະຕາມມາຮອດບ້ານເພິ່ນເລີຍເນາະ ເຮົາສັ່ງວ່າຊັ້ນຊະ. ນີ້ ມື້ໜ້າກ່ອນ ມື້ໜ້າກ່ອນ ອ້າຍຊິມາຢອກອີກ. ອາຍຸອາລິມາຢູ່ໄໝນັງ? ອັນນະ 15 ປີ. ອໍ ອາມັນນ້ອງໄໝນະ? ແດນ. ນ້ອງແດນ. ໂອ້ 15 ປີ. ດຽວຈະຖາມເອື້ອຍເພິ່ນ ເອື້ອຍເພິ່ນກໍເຝົ້າຮ້ານນີ້ແຫຼະ. ຖ້າບໍ່ມີຜູ້ໃດເຝົ້າຮ້ານເສັດ ອາດຊິລັກໝົດເລີຍເດ້. ນີ້ນ້ອງແດນ ເກີແຕ່ຕົວມວຍແຕ່ຕໍ່ ນີ້ ເອົາມື້ໜ້າເດີ ມື້ໜ້າເດີ ອ້າຍຊິມາຫຼິ້ນໃໝ່ເນາະ. ຈັກໜ້ອຍອ້າຍກໍຊິໄດ້ໄປແຫຼະ. ເອົາ ນີ້ເພິ່ນຊິໄປສົ່ງພໍ່ເຖົ້າ. ມື້ໜ້າທຸກຄົນ ຄົມຈະມາຢອກອີກ. ບາງທີມື້ແລງອ້າຍຊິມາອີກໄດ້ບໍ່? ວ້າໂທ້ ເພິ່ນວ່າໄດ້. ເອີຍ ຜູ້ເປັນເອື້ອຍອັນນີ້ກໍໄດ້ ເພິ່ນວ່າອາຍແດ່ ບໍ່ອາຍ ຈັ່ງແມ່ນດຸເນາະ ປັດກວາດຢູ່ຫັ້ນລະ ອະນາໄມຢູ່ຫັ້ນລະ. ເພິ່ນເປັນຄົນທີ່ມັກສະອາດແດ່ ມັກລະອຽດແດ່ໃດເນາະ. ນີ້ ເອົາ ເພິ່ນວ່າອາຍ ເອົາໃຈເພິ່ນເຢີ. ຟືນເຂົາເຈົ້າໄດ້ນີ້ ໂອ້ ເຕັມລົດຊິງລົດຕັກໆເລີຍ. ໃຊ້ໄດ້ຫຼາຍເດືອນຫຼາຍມື້ໄດ໋ນີ້ ກຸ້ມຫຼາຍເດືອນໄດ໋. ໂອ້ ທຸກຄົນ ເຂົາເຈົ້າເອົາມາແຕ່ສວນມາແຕ່ໄຮ່ເນາະ. ເອີຍ ຟືນຊາວບ້ານເພິ່ນ ຊ້ຳຊິໃສ່ເລີຍນີ້ ຊ້ຳຊິດັງເລີຍ. ເອົາ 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 ເອົາ. ໂອ້ ເຫັນເມັດກາເຟທຸກຄົນ ຊາວບ້ານກຳລັງຕາກຢູ່ເນາະ. ຖືວ່າຄວາມສູງບ້ານເພິ່ນນີ້ປູກກາເຟກໍໄດ້ຢູ່ເນາະ ໜ້າຈະເປັນກາເຟກາງເນາະ ບໍ່ແມ່ນໂຣບັສຕາ ຫຼືວ່າອາຣາບິກາຫຍັງ ໜ້າຈະບໍ່ແມ່ນ ກາເຕມອກໍບໍ່ແມ່ນ. ອໍ ແລະທາງໜ້ານີ້ເຮືອນເພິ່ນ ໂອ້ ຄັກຂະໜາດເລີຍເນາະ. ມຸງຫຍ້າໂຕນີ້ຈະເປັນໃບຕອງຄໍ ແລ້ວກະຢູ່ຕໍ່ໜ້າເຮືອນເພິ່ນກໍຊິມີເມັດກາເຟນີ້. ປາດໂທ້ ໂຕສຸກເພິ່ນຕາກເນາະ ຕາກແລ້ວຂາຍຫວຽດ ແລ້ວກະຫວຽດເນາະ ຈະໄປຊື້ມາຮອດເຮືອນເພິ່ນ. ນີ້ ສຸດຍອດ ຖືວ່າມີກາເຟໃນການປູກໃນການໃຊ້ເລັກນ້ອຍເນາະ ເຮືອນຊານບ້ານແປນເພິ່ນນີ້. ເອົາ ມາເຫຍຕະຈ້າບໍ່? ໂອ້ ຕະໄດ້ ຈາມຽງ. ໂອ້ ເອົາ ຂອບໃຈ ຂອບໃຈ. ຕະໝັກກິນເບີຍຫະ? ເພິ່ນກຳລັງເຮັດນີ້ ເພິ່ນໃຫ້ເຮົາເຂົ້າກິນສົມເພິ່ນວ່າ. ເອົາ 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 ສຸດຍອດເນາະ ຢູ່ແຄມທາງໄກເລີຍນີ້ນະ. ປ້າ ຈະແມ່ນຄັກທຸກຄົນ ນີ້ປະມານນີ້ແຫຼະ ສຸດຍອດຫຼາຍ ສຸດຍອດຫຼາຍ. ຈາແດກຽວກໍຄືຕຳໝາກແຕງ ເພິ່ນກຳລັງເຮັດຕຳໝາກແຕງນີ້. ແຕ່ມາໂຈດໂຈດແຕ່ໜ້າ ໂຈດ ແຕ່ໄປໄດ້ ມາແຕ່ໄຮ່. ນີ້ວິຖີຊີວິດຂອງຊາວບ້ານ. ແວະແລ້ວ ເຊບອກ ເຊຄອບຄົວ. ໂອ້ ເຮົາຖາມວ່າບ້ານເຮົານີ້ປະມານຈັກຄອບຄົວບໍ່ເດ ບ້ານເພິ່ນນີ້ ເພິ່ນວ່າປະມານ 100 ປາຍຄອບຄົວໄດ໋ເນາະ ຫຼາຍກວ່າພຸ້ນແຫຼະເນາະ. ທາງນັ້ນກໍຈະມີອີກໝູ່ບ້ານໜຶ່ງ ຈະເປັນໝູ່ບ້ານປັນໄຕເນາະ ຂ້າມມາທາງນີ້ໄປພຸ້ນກໍຈະເປັນໝູ່ບ້ານປັນໄຕ. ທາງນີ້ກໍຈະເປັນໝູ່ບ້ານອາວາວ. ປະມານນີ້ເລີຍບ້ານເພິ່ນ. ຜູ້ສາວນີ້ເຫັນເຮົານີ້ປົບໄປໝົດເລີຍເນາະ. ນີ້ ເອົາ ກໍຕ້ອງຂໍຂອບອົກຂອບໃຈທຸກຄົນ ແລະ ພໍ່ແມ່ພີ່ນ້ອງທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນ ແລະ ຕິດຕາມຄົມໂດຍມາຕະຫຼອດ. ສຳລັບໃນຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ ແບບງ່າຍໆເລີຍໄດ໋ເນາະ ກໍບໍ່ໄດ້ມີອີ່ຫຍັງຫຼາກຫຼາຍ ແລະ ບໍ່ມີອີ່ຫຍັງທີ່ເຮົາໄດ້ເຫັນເນາະ ກໍຄືທຸກຄົນໄດ້ເຫັນໄດ້ຮັບໄດ້ຊົມໃນຄລິບນີ້ລະ. ກໍຂໍອວຍພອນທຸກຄົນຢູ່ດີມີແຮງເນາະ ສຸຂະພາບແຂງແຮງ ໄປໃສມາໃສຂໍໃຫ້ປອດໄພ ແລະ ປະສົບຜົນສຳເລັດເດີທຸກຄົນ. ສຳລັບຄົມກໍຂໍເດີນທາງໄປກ່ອນໃນໝູ່ບ້ານ ອີກໝູ່ບ້ານໜຶ່ງເຮົາຈະໄປ. ເອົ້າ ຄລິບນີ້ກໍຂໍບາຍບາຍ.